ເກົ່າປະເສີດ ຊື່ແມ່ນະ. ໂອ້ ຊື່ປະເສີດ ຊື່ແມ່ປະເສີດ ແມ່ປະເສີດ ແມ່ປະເສີດ ປະເສີດອີ່ຫຼີພີ່ນ້ອງ. ເອົ້າ ມີອັນໃດຖາມອ້າຍເນາະບ່າວ. ໂດຍ ເພິ່ນເປັນຍາດກັນບໍ່? ບໍ່ ບໍ່ໄດ້ເປັນຍາດ. ໂອ້ ບໍ່ໄດ້ເປັນຍາດ ຫາກຄືເວົ້ານະ ແມ່ສົງສານ ຄືເວົ້ານັ້ນແລ້ວ. ມື້ທຳອິດນະໄປອັນເຫັນລາວຢູ່ໃສກໍແມ່? ແມ່ນະນັ່ງຢູ່ນີ້. ໂດຍ ນັ່ງຢູ່ຖຽງຫຼັງນັ້ນ ແຕ່ຍັງບໍ່ທັນໄດ້ກ່ຽວເຂົ້າລູກ. ໂດຍ ເພິ່ນລະອຸ້ມລູກໄປ ອຸ້ມລູກມາ ເລາະໄປເລາະມາ ໄປຕື່ນມາແລ້ວເພິ່ນໄປທຳງານນະ. ລູກກໍຝົນຕົກເພິ່ນກໍແຂ່ງໄປ. ໂດຍ ແດດເພິ່ນກໍແຂ່ງໄປ ແຕ່ລະມື້ກໍບໍ່ແມ່ນໜ້ອຍເດືອນນະລູກເອີຍ. ໂດຍ ເຫັນເລີຍແລ້ວວ່າຊັ້ນຊະເນາະ. ເຮົາແຫຼະ ຜົວຂ້ອຍລະຖາມ. ພີ່ນ້ອງເອີຍເນາະ ມືດຝົນມາແລ້ວທາງນັ້ນ. ໂທ້ ເອົາ ທັກທາຍສະບາຍດີ FC ອີກເທື່ອໜຶ່ງພີ່ນ້ອງເອີຍ. ເປັນແນວໃດບາດນີ້ ຄືນັ່ງງອຍຢູ່ບາດນີ້? ສະບາຍດີ ສະບາຍດີ. ເປັນຈັ່ງໃດ ນັ່ງງອຍຢູ່ບາດນີ້? ສະບາຍດີບາດນີ້ ມັນຢາກນອນ ຢາກນອນ ຈົນງອຍເລີຍ. ປົກກະຕິເດ້ເນາະ ຄົນເຄີຍເຮັດວຽກ ໂອ້ ບັດອັນນັ່ງບັດຢາກນອນເດ້ເນາະ. ໂດຍລູກເອີຍ ປົກກະຕິມັນໄປໄວ້ຢູ່ ໄປບໍ່ໄດ້ຢູ່ບ້ານ. ມີຫຍັງລູກ? ມັນກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ມີແຕ່ ແມ່ນ ມາໂອ້ລົມເພິ່ນເບິ່ງຊື່ໆ ກ່ອນຊິກັບກ່ອນ. ຈັ່ງໃດ ມີຫຍັງໃຫ້ເປັນກຳລັງໃຈໃຫ້ເພິ່ນກ່ອນ ຈັກເລັກຈັກໜ້ອຍ ພໍ່ແມ່ພີ່ນ້ອງເອີຍ. ເພິ່ນກະເດີນທາງມາ ຄຳວ່າໄກບໍ່ກະໄກ ໄກເຕີບເດ້ເນາະ. ໄກເຕີບແຫຼະ ເມືອງຊົນພຸ້ນ ລູກຢູ່ນະ. ບໍ່ມີຫຍັງຝາກ ບໍ່ມີຫຍັງຕ້ອນ ກໍເລີຍ ເອົ້າ ເອົາ ພໍໄດ້ອັນໃຫ້ຖົງໃຫ້ໄທ ໂດຍ ພໍໄດ້ ໃຫ້ລູກໃຫ້ເຕົ້າ ຂະໜົມຂະໜົມໃຫ້ລູກເນາະ. ແມ່ນ ແມ່ນ. ດີແລ້ວ ດີແລ້ວ. ຕໍ່ໄປກໍມີດິນດອນຕອນຫຍ້າ ກໍຊິສະບາຍຂຶ້ນເນາະແມ່ເນາະ. ສະບາຍໄດ້ລູກເອີຍ ເຮົາໄດ້ບ່ອນຢູ່ບ່ອນເຊົາ. ເຖິງຊິຢູ່ກະຕູບນ້ອຍໆ ກໍຍັງດີເນາະ ດີ ເປັນຂອງເຮົາຢູ່ແລ້ວ ເປັນຂອງເຮົາ. ວິດຂີ້ເຂັບແມງງອດເຮົາກໍຍັງດີ ລູກ ວິດແດດວິດຝົນເຮົາກໍດີ ເຮົາໄດ້ບ່ອນລູກເຮົາຊົນ ດີກວ່າຍ່ອຍຊ້າໆ ຜູ້ດີຊ່ຳແມ່ຜູ້ໃຫຍ່ກໍ ຄຸບຫັ້ນຄຸບນີ້ຢູ່ຄືເກົ່າ ແມ່ກໍດີ. ຕໍ່ໄປກໍຄັນວ່າໄດ້ດິບໄດ້ດີຫັ້ນເນາະ ກໍຊິມີແຕ່ວ່າຢ່າລືມແມ່ເພິ່ນ ທີ່ເພິ່ນມີແມ່ຊ່ອຍເຈົ້າຕັ້ງແຕ່ມື້ທຳອິດ ກໍຢ້ານເປັນຄືເຮົາເຫັນໃນຂ່າວຫັ້ນເນາະ. ແມ່ນ ຢ້ານໄດ້ດິບໄດ້ດີແລ້ວລືມບຸນຄຸນພໍ່ແມ່ ກາຍໄປກໍບໍ່ເອີ້ນເນາະລູກ ກາຍມາກໍບໍ່ເອີ້ນ. ແມ່ນ ຫວາຍ ແບບນັ້ນກໍບໍ່ຢາກໃຫ້ເປັນເນາະ. ຫາກແລ້ວແຕ່ຜູ້ທີ່ຄິດ ແມ່ກໍບໍ່ວ່າຫຍັງ ມັນກໍຂຶ້ນຢູ່ກັບຄົນເນາະ. ເປັນແນວໃດ ຢູ່ກັບຄົນ ກະພະຍາຍາມເອົາແຫຼະ. ລາງເທື່ອກໍແມ່ເວົ້ານຳເຂົາ ຂະດົມແມ່ກໍບໍ່ຢາກດີໃຈປານໃດ. ມາ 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 ແມ່ນຫຍັງແມ່ກໍບໍ່ຢາກດີໃຈ. ສະບາຍດີ ສະບາຍດີ. ແມ່ນຫຍັງເຂົາວ່າດີໃຈ ພູກັບໝາກແມ່ດີໃຈ ມາປ້ອນໃສ່ຈືນ. ລູກເຕົ້າມາ ເພິ່ນຊິໃຫ້ຂະໜົມເຂົ້າຕົ້ມກໍຍັງບໍ່ປານໃດ ບໍ່ປານໃດ ພູກັບໝາກ ພູກັບໝາກ ກໍດີໃຈແລ້ວ ດີໃຈ ເພາະວ່າແມ່ເພິ່ນຄ້ຽວໝາກ. ແຕ່ວ່າຄຳວ່າລູກໄດ້ດັບໄດ້ຕີແລ້ວກໍແລ້ວແຕ່ລູກ ໂດຍ ຄືແບບພະເຈົ້າເວົ້າແລ້ວ ຢ່າລືມເພິ່ນວ່າຊັ້ນເຖາະ ຢ່າລືມບຸນຄຸນເພິ່ນ. ວ່າງ່າຍເພິ່ນກໍສ່ຳວ່າ ສ່ຳແມ່ຜູ້ທີສອງ ຕໍ່ຕາມໄປໄດ້ ຜູ້ໃຫ້ກຳເນີດບໍ່ປະເສີດເທົ່າຜູ້ລ້ຽງ. ເພິ່ນວ່າຊັ້ນ ຜູ້ດີຖືກປະເສີດເນາະ ແມ່ນ ຖືກປະເສີດຄືເກົ່າ ປະເສີດຊື່ແມ່ນະ. ໂອ້ ຊື່ປະເສີດ ຊື່ແມ່ປະເສີດ ແມ່ປະເສີດ ແມ່ປະເສີດ ປະເສີດອີ່ຫຼີພີ່ນ້ອງ. ເອົ້າ ມີອັນໃດຖາມອ້າຍເນາະບ່າວ. ໂດຍ ເພິ່ນເປັນຍາດກັນບໍ່? ບໍ່ ບໍ່ໄດ້ເປັນຍາດ. ໂອ້ ບໍ່ໄດ້ເປັນຍາດ ຫາກຄືເວົ້ານະ ແມ່ສົງສານ ຄືເວົ້ານັ້ນແລ້ວ. ມື້ທຳອິດນະໄປອັນເຫັນລາວຢູ່ໃສກໍແມ່? ແມ່ນະນັ່ງຢູ່ນີ້. ໂດຍ ນັ່ງຢູ່ຖຽງຫຼັງນັ້ນ ແຕ່ຍັງບໍ່ທັນໄດ້ກ່ຽວເຂົ້າລູກ. ໂດຍ ເພິ່ນລະອຸ້ມລູກໄປ ອຸ້ມລູກມາ ເລາະໄປເລາະມາ ໄປຕື່ນມາແລ້ວເພິ່ນໄປທຳງານນະ. ລູກກໍຝົນຕົກເພິ່ນກໍແຂ່ງໄປ ໂດຍ ແດດເພິ່ນກໍແຂ່ງໄປ ແຕ່ລະມື້ກໍບໍ່ແມ່ນໜ້ອຍເດືອນນະລູກເອີຍ. ໂດຍ ເຫັນເລີຍແລ້ວວ່າຊັ້ນຊະເນາະ. ເຮົາແຫຼະ ຜົວຂ້ອຍລະຖາມ ມາພີ້ ມາພີ້ ວ່າໄປຫຍັງຫຳນະ. ເພິ່ນແຫຼະແບກລູກເຂົ້າມາ ເຂົ້າມາແລ້ວແອ່ນດຽວ ໂຕໄປວັດໃດ ມາວັດໃດ. ເອົານອນ ນອນ. ເຮົານັ້ນວ່າຊິເອົາລູກມາຝາກແມ່ ແມ່ກໍຕາຍ ມັນເວົ້າ. ເຮົາແຫຼະບໍ່ຈັກວ່າແນວຊິເຮັດ ເຂົາເວົ້າວ່າຊັ້ນແຫຼະ ເຈົ້າມາຢູ່ນຳຂ້ອຍຊະ ຊ່ອຍວຽກຊ່ອຍການ. ໂດຍ. ແລ້ວບ່ອນຢູ່ບ່ອນນອນນະ ໂຕນີ້ແມ່ກໍຍັງບໍ່ທັນໄດ້ມີ. ໂດຍ. ແມ່ຫາກະປຸກອັນນີ້ນະ. ໂອ້. ແລ້ວແມ່ຢູ່ໂຕນັ້ນແຫຼະ ຄາງຫັກ. ໂດຍ. ແຕ່ເພິ່ນຍັງບໍ່ເອົາເຟືອງໃສ່ລູກເອີຍ. ໂອ້. ຕອນນັ້ນນະ. ໂດຍ. ແລ້ວເພິ່ນລະມານອນ ນອນກັບມື້ເພິ່ນໄປທຳງານ ເພິ່ນກໍບໍ່ໄດ້ມານອນ. ໂດຍ. ແມ່ກໍຄອງຄອຍຄ່ຳເລີຍ ໂອ້ຍ ບໍ່ມາມື້ນີ້ ກໍຄືເພິ່ນບໍ່ມາເນາະ. ໂດຍ. ລາງມື້ເພິ່ນບໍ່ມີງານ ເພິ່ນກໍຕາເວັນຍາມໜຶ່ງກໍ 3-4 ໂມງ ເພິ່ນກໍແບກລູກມາ. ອໍ. ແລ້ວມື້ເພິ່ນໄດ້ໄປ ເພິ່ນກໍອຳອຳຢູ່ຫັ້ນແລ້ວ. ກັບລູກ. ແມ່ກໍໄປຫາກິນຮັບຕົງໄມ້ຫົວນາງຫັ້ນແຫຼະລູກເອີຍ ມາກໍແກງສູ່ກັນກິນຢູ່ນີ້ແລ້ວ. ຊຸມແຊວກັນກິນເນາະ. ລາງເທື່ອກໍມື້ໃດເພິ່ນນັ້ນ ຫຼືຕຳໃຈບໍ່ແມ່ນໃດ ເອີ້ນເພິ່ນກໍບໍ່ມາ. ໂອ້. ເອີ້ນເພິ່ນບໍ່ມາ ແມ່ກໍເອົາໃສ່ຖ້ວຍໃສ່ຫຍັງລົງໄປໃຫ້ເພິ່ນກິນ. ເຄີຍເຫັນຢູ່ບໍ່ແມ່? ເຄີຍເຫັນອັນເພິ່ນໄຫ້ຢູ່ບໍ່? ເຫັນ. ອັນນີ້ລະເປັນແນວໃດມື້ນັ້ນ? ໂຍ ວ່າມັນໄຫ້ ມັນກໍຈັກຜົວຍອງທ້ອງກຸ້ງແລ້ວ. ກຸ້ມໃຈແຮງ. ລາງເທື່ອກໍແມ່ກໍເວົ້າປະຊົດເພິ່ນນະ. ເອົາໃຫ້ເຂົາຊະລູກເອີຍ ໃຫ້ເຈົ້າໄປທຳງານ. ໂອ້ຍ ເຮົາໄປບໍ່ໄດ້ ມັນວ່າເຮົາໄຫ້ບໍ່ໄດ້. ລູກນີ້ບໍ່? ລູກນັ້ນແຫຼະ. ໂອ້ ເຮົາເວົ້າລອງມັນນະນະ. ໂດຍ ລອງໃຈລອງເບິ່ງ ລອງໃຈລອງເບິ່ງ ມັນຊິສູ້ບໍ່ ຫຼືວ່າມັນ ຊິເປັນແນວໃດ ວ່າຊັ້ນຕິ. ບັດນີ້ມັນລະວ່າເຮົາບໍ່ໃຫ້ໃຜ ເຮົາຊິລ້ຽງດ້ວຍໃຈເຮົາເອງ ມັນວ່າ. ແລ້ວແມ່ກໍຄ່ອຍໄຫ້ນຳມັນ. ແລ້ວມັນແບກໄປ ເວລາມັນອອກມາ ແລ້ວແມ່ໜຶ້ງເຂົ້າສຸກ ແມ່ກໍແລ່ນລັດໃຫ້. ໂດຍ. ແລ້ວເພິ່ນກໍຫຼັງຈາກບອກມາ ເພິ່ນກໍບໍ່ໄດ້ມາງ່າຍໆໄດ້ລູກເອີຍ. ຖ້າເພິ່ນພິກໃຈໄດ້ພຸ້ນແຫຼະ ເພິ່ນຈັ່ງມາສູ້ຕໍ່ແມ່. ໂອ້. ບໍ່ແມ່ນໄດ້ວ່າບອກຢູ່ນຳກັນ ເພິ່ນຊິຢູ່ປຶບໂລດ ບໍ່ແມ່ນໄດ້. ເຈົ້າ. ສະແດງວ່າເພິ່ນເຄີຍອອກໄປແລ້ວ ແລ້ວກັບມາຄືນ. ເພິ່ນກໍໄປຫາ ແບບວ່າໄປຫາບ່ອນທີ່ເອີ້ນຄືແມ່ນີ້ນະ. ແລ້ວມັນບໍ່ຄ່ອຍມີ ເພິ່ນກໍແບກລູກມາຫາ ກັບມາອີກ ງວຍມາອີກ. ໄປທາງອື່ນບໍ່ຄືໝ່ອງນີ້. ຈັກ. ກໍຊິຄິດວ່າຈັ່ງຊັ້ນເນາະ. ຢູ່ໝ່ອງນີ້ເພິ່ນລະມາອົບອຸ່ນກວ່າ. ແລ້ວບາດນີ້ລະມາຫ້ອງ ເຮົາກໍວ່າຂຶ້ນມານອນໄປ ນອນຢູ່ພຸ້ນຕະກີ້ນະ. ໂດຍ. ບາດນີ້ລະແມ່ກ່ຽວເຂົ້າກ່ຽວຫຍັງລະ ປັ່ນເຄື່ອງໃສ່ລະ ແມ່ກໍຫາກະຍໍອັນນີ້. ໂອ້. ແຕ່ວ່າຍັງບໍ່ແລ້ວ. ໂດຍ. ຄືລູກ ຄືແມ່ແອນນະແລ້ວ ໄປດາວສັງກະສີກະ ອໍ ດາວຢູ່ບ້ານເຮືອ. ໂອ້ ໂດຍ. ດາວຢູ່ໃນຫວຽດຫັ້ນ ຫວຽດບ້ານເຮືອ. ໂດຍ. ບາດນີ້ແຫຼະ ຖ້າຕັດອ້ອຍໃຫ້ເຮົາອະ ບໍ່ໄດ້ຖາມເຮົາອະ ຄັນຖາມແລ້ວກໍຄື ເປັນວ່າຕັດອ້ອຍແລ້ວ ກໍເລີຍຈັ່ງຊິມາໃຫ້. ໂດຍ. ເພິ່ນກໍດີຫວຽດນັ້ນ ເພິ່ນກໍໃຫ້ ເພິ່ນລະເວົ້າວ່າ ໃຫ້ຢືມ ເອື້ອຍຊ່ອຍເຫຼັກຕະປູ 5 ໂລ ເພິ່ນຊ່ອຍ 5 ໂລ. ເພິ່ນກໍຊ່ອຍຕະປູບໍ່? ຊ່ອຍຕະປູ. ເພິ່ນມີນ້ຳໃຈ ເດ້ເນາະ ຊ່ອຍຕະປູແດ່. ແມ່ເວົ້າຄວາມຊື່ເດ້. ໂດຍ. ຕະປູເພິ່ນກໍຊ່ອຍ ແປ້ງນົວເພິ່ນກໍຊ່ອຍມື້ນະ. ໂອ້. ເກືອເພິ່ນກໍໃຫ້ໄຂ່ໜຶ່ງຖົງຫັ້ນນະ ເປັນຖົງນ້ອຍແລ້ວໜຶ່ງ. ໂອ້. ແປ້ງນົວກໍຖົງໜຶ່ງ ເພິ່ນໃຫ້ແມ່ເຫຼັກຕະປູຫ້າຖົງ. ເຈົ້າຂອງຮ້ານ ເຈົ້າຂອງຮ້ານຫວຽດນະ. ເອີ ໃຈດີເນາະ ລາວກໍໄດ້ເນາະ. ບາດນີ້ໂຕເອັມຮ້ອຍນີ້ໃຫ້ຜົວນ້ອງ ລາວວ່າ ໃຫ້ຜົວກ່ອນເອັມຮ້ອຍ. ເປັນວ່າຂອບໃຈລູກເອີຍ 7 ລ້ານ. ໂອ້. ແມ່ນ ສີໄດ້ 7 ລ້ານ. 7 ລ້ານ. ຍັງຄ້າງເພິ່ນໄວ້ ຍັງຕິດເພິ່ນໄວ້. ຕັ້ງໄປຖອກຈັກກີບເລີຍ. ຍັງທັນຖອກເລີຍ. ໄປຖອກເລີຍ. ຍັງບໍ່ໄດ້ຖອກຈັກກີບ ເພິ່ນກໍເອົາໃຫ້ເອົາມາເລີຍ. ເອົາໃຫ້ເອົາມາ. ແຕ່ແມ່ ແຕ່ເຫຼັກຕະປູນັ້ນລະແມ່ຊື້ເອງນະ 200,000. ໂດຍ. ແລ້ວເພິ່ນເອົາໃຫ້ນະຫ້າສົບ. ກໍຄືແມ່ວ່າແນ່ ແປ້ງນົວເກືອເພິ່ນໃຫ້. ເພິ່ນກໍມີນ້ຳໃຈເນາະ. ໂດຍ. ເພິ່ນວ່າອັນ ຂ້ອຍກໍຊ່ວຍເຫຼືອເຈົ້າ ແລະແພຢາງອັນນີ້ສອງອັນ. ນີ້ບໍ່? ກັບຕົວນັ້ນ. ເພິ່ນໃຫ້ນະມາຄ້ຳ ເບິດເທົ່ານັ້ນເນາະ. ດຽວ. ໂດຍ. ວ່າ ບາດນີ້ແຫຼະ ເຂົາເຈົ້າກໍເຍີ້ຍແມ່ຢູ່ໄດ໋ ເຂົາເຈົ້າເລ່ນລົດນຳທາງ ບໍ່ໃສ່ຜ້າບໍ່ນາເສີດເອີຍ. ບໍ່ ເຮົາວ່າໄວ້ລົມພັດ ມັນຈັ່ງເຢັນ. ຈັ່ງເຢັນເນາະ. ມັນຈັ່ງເຢັນ ເຮົາວ່າ. ອ້າວ ຄົນມີກໍບໍ່ປະລະວ່າເນາະລູກ. ແມ່ນ ຍ້ອນເຮົາບໍ່ມີແລ້ວຈະບໍ່ໄດ້ໃຊ້ເນາະ. ແມ່ນ ກໍຊິຄິດແມ່ນເນາະ. ຍັງຊິຖາມຢູ່ເນາະ. ເຮົາກໍນຸ່ງໃຈຕົວເຈົ້າຂອງເນາະ. ຖາມຈັ່ງຊັ້ນເນາະ. ມີແຕ່ວ່າບໍ່ເອງໄວ້ລົມພັດ. ປາດຽວຢູ່ ຕັ້ງແຕ່ຝົນຕົກກະເອີ້ນເຂົາມານີ້ແລ້ວ ປາດຽວນັ່ງ ບໍ່ໄດ້ມາຊົນຢູ່ຕາລາງນີ້ບໍ່? ເອີ ຊົນ ອັນແປ້ນອັນນີ້ກະແມ່ໄປເກັບແປ້ນເສດຢູ່ບ້ານປາໄລລູກເອີຍ ມາໃສ່ເນາະ ສາທຸ ແມ່ກໍມີບຸນຢູ່ບ້ານປາໄລ ເພິ່ນກໍໃຫ້ຫ້າແຜ່ນ ໃຫ້ຊື່ໆ ແປ້ນນີ້ໄດ໋ ໂດຍ ເງິນແມ່ບໍ່ພໍ ແມ່ເວົ້າແລ້ວ ຫຼາຍປານໃດ ລາວວ່າແປ້ນເຈົ້ານະ ຍັງຢູ່ຫ້າແຜ່ນ ເຮົາລະບໍ່ພໍ ບໍ່ພໍແລ້ວເພິ່ນແຫຼະ ໃຫ້ເກັບເອົາເອງລູກເອີຍ ແຕ່ໃຫ້ ແຕ່ໃຫ້ອີ່ຫຼີ ໃຫ້ໄປຫາໝໍເລີຍ ໂດຍ ຄືວ່າແມ່ເພິ່ນກໍເປັນຄົນດີອີ່ຫຼີເນາະ ແມ່ນ ທຳດີຕໍ່ໄປແມ່ ທຳດີອາດຊິໄດ້ດີເດີແມ່ເດີ ໂດຍ ໂດຍ ເອົາ ເທື່ອຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນອາດຊິ ໂດຍ ໄດ້ດີ ພີ່ນ້ອງເອີຍເນາະ ເບິ່ງກັນນີ້ແຫຼະ ລາວວ່າເຈົ້າກໍກຸ້ມເບິ່ງແມ່ເຖົ້າ ບໍ່ກຸ້ມແລ້ວ ຄຳມື້ໃດມັນນັ້ນກໍ ຕ້ອງກິນໜ້ອຍກໍ ເດັກນ້ອຍກິນຢາແຫຼະ ເຈັບໆ ຈັບໆ ໄປແຫຼະເນາະ ໂດຍ ມີຫຍັງກໍ ລາງເທື່ອແມ່ກໍນອນເລີຍລູກເອີຍ ໄປຫາ ບໍ່ຢາກ ບໍ່ກິນນຳເຂົາເລີຍ ຊອກຫາຫຍັງກໍບໍ່ມີ ແມ່ກໍຄືວ່າແນ່ ມັນຄົນແນວນີ້ແມ່ນະ ໂດຍ ຄົນໂລກ ກິນງ່າຍ ຢູ່ງ່າຍເນາະ ປະສາດ ໄປກວດກໍໄປ ມື້ນີ້ກໍໄປຫາໝໍ ຫາກໍມາ ໄປຫາໝໍ ເປັນຫຍັງນະ ເພິ່ນວ່າ ເດັກນ້ອຍເດີພີ່ນ້ອງເດີເນາະ ໂລກປະ ສາດ ແລ້ວກໍໂລກອັນຂໍ້ເສື່ອມ ຂໍ້ເສື່ອມ ແລ້ວກໍຄວາມດັນເຈົ້າຢາກຂຶ້ນ ເຈົ້າຢ່າຄິດຫຼາຍເດີ ເຮົາວ່າເຮົາໄປຄິດ ເຮົາວ່າຊັ້ນແລ້ວ ຄິດເຈົ້ານະ ທ່ານໝໍວ່າເຈົ້າຄິດ ແມ່ເຖົ້າເອີຍ ເຮົາໄປຄິດ ເຮົາຕອບເພິ່ນ ລາວບອກວ່າເຮົາຄິດ ເຮົາຄືວ່າເຮົາໄປຄິດນະ ໂດຍ ໂດຍ ແທ້ເຮົາກໍຄິດຄືກັນ ໂດຍ ບາງສີ່ຫ້າມື້ຄືນຫຼັງກໍນ້ອງເຮົາເສຍໄດ໋ ໂອ້ ຕາຍຢູ່ກຸງເທບ ແລ້ວກໍ ໃຈນຳເນາະ ນ້ອງຊາຍ ໂອ້ ຂ້ອຍກໍບໍ່ມີຜູ້ຊາຍ ແລ້ວກໍອາໄສຜົວ ຈົນປັນຍາວ່າຊິໄປເອົາກະດູກນະ ຄື ນັ່ງຟັງ ຟັງ ນັ່ງຟັງ ນັ່ງຟັງຈົນ ມັນນອນບໍ່ເປັນຫຼັບເປັນຕື່ນໃນນັ້ນ ມັນວ່າຍຸງ ຍຸງບໍ່? ຍຸງ ກູກະຍຸງຄືດຽວຊ່ວຍ ກູກະບໍ່ໄດ້ມີມຸ້ງ ແຕ່ເວົ້າ ດັງໄຟໄວ້ໝົດເລີຍແຫຼະລູກເອີຍ ບັດນີ້ມີມຸ້ງແລ້ວບໍ່ຍາກແລ້ວນອນ ຫຼັບ ຖ້າເພິ່ນນອນຫຼັບແລ້ວບາດນີ້ເນາະ ຖ້າຂ້ອຍກະດັງໄຟອຸດ ສະແດງວ່າແມ່ກໍຍັງບໍ່ມີມຸ້ງຄືກັນເນາະ ແມ່ນໆ ບໍ່ໄດ້ຖາມຫຼາຍເດ້ ດຽວຊິມາໂອ້ລົມທາງພີ້ເນາະ ສຽງເດັກນ້ອຍ ອັນ ຝົນແຊແດ່ເດີພີ່ນ້ອງເດີເນາະ ໂອ້ ມືດຝົນພໍ່ແພດ ເຫັນບໍ່ມືດຝົນນະ ປ້າເພິ່ນ ພີ່ນ້ອງເນາະ ໂອ້ ໜ້າກັນຫຼາຍຄົນ ບາງເທື່ອອາດຊິ ບົນແຊວກໍວ່າແມ່ນ ບົນແຊວກໍວ່າແມ່ນ ນັ່ງເວົ້ານັ່ງຄຸຍກັນກັບພີ່ນ້ອງເນາະ ເຮົາມານັ່ງຢູ່ບ່ອນລາວຢູ່ພີ້ແຫຼະພີ່ນ້ອງ ບ່ອນລາວພັກລາວເຊົາ ພີ່ນ້ອງເອີຍ ໂອ້ ເຮັດໄດ້ບາດນີ້ ກິນແລ້ວບໍ່ເຂົ້າທ່ຽງ? ກິນເຂົ້າທ່ຽງແລ້ວ ກິນກັບຫຍັງລະ? ກິນກັບຕົ້ມໝີ່ ຕົ້ມໝີ່ ກິນກັບຕົ້ມໝີ່ ລູກຊາຍເພິ່ນ ພີ່ນ້ອງເອີຍ ເອົາມາພີ້ຂະໜົມ ມານັ່ງ ອ້າວ ສະບາຍດີ ແມ່ນ ພີ່ນ້ອງເນາະ ສະບາຍດີ ເຫັນຂ້ອຍຢູ່ບໍ່? ເຫັນຢູ່ ເຫັນຢູ່ ເປັນຈັ່ງໃດບາດນີ້ພີ່ນ້ອງເອີຍ ຈະນອນໃນນີ້ບໍ່? ຂ້ອຍເຫັນຈະນອນນະ ແຕ່ກີ້ຫັ້ນນະ ສົມມຸດເດ້ ລາວສາທິດໃຫ້ເບິ່ງ ຕອນ ມື້ນັ້ນ ສາທິດຕອນທີ່ວ່າຍັງບໍ່ມີບ່ອນນີ້ນະບໍ? ໂດຍ ໂອ້ ສາທິດຕອນນອນໃນປ່າໃນດອນ ເອົ້າ ແລ້ວຕອນນັ້ນນີ້ຂໍຖາມແດ່ ໄປກິນເຂົ້າກິນນ້ຳຢູ່ໃສຕອນນັ້ນນະ? ກິນໄປ ຂໍຖາມ ຂໍອະນຸຍາດຖາມເດີພີ່ນ້ອງເດີ ກິນໄປແຖວນຳເຮືອນກັນພຸ້ນນະ ຖຽງເຂົາ ເຂົາເຈົ້າເອີ້ນກິນບໍ? ໂດຍ ໄປແລ້ວເຂົາເຈົ້າອີ່ຕົນແບບສົງສານຫັ້ນນະພີ່ນ້ອງ ເຂົາເຈົ້າຊິເອີ້ນກິນເຂົ້າ ແລ້ວຈະໄດ້ກິນນຳເພິ່ນເນາະ ໂດຍ ແລ້ວເຮົາ ສິ່ງທີ່ເຮົາຕອບແທນໄດ້ກໍຄືເຮັດວຽກເຮັດງານນຳເພິ່ນຫັ້ນແຫຼະເນາະ ໂດຍ ຊ່ອຍວຽກເພິ່ນ ເພາະວ່າກໍເຂົ້າໃຈລາວຢູ່ໃດ໋ພີ່ນ້ອງເອີຍເນາະ ບໍ່ມີ ເລີ່ມຈາກສູນຫັ້ນນະ ເອົາລູກນ້ອຍ ໂອ້ຍ ພີ່ນ້ອງເອີຍ ແລ້ວເວລາກາງຄ່ຳກາງຄືນເດ້ຊະ ລູກເຕົ້າບໍ່ໄດ້ແອບໄດ້ໄຫ້ບໍ່ນີ້? ບໍ່ໄດ້ໄຫ້ເນາະ ບໍ່ໄຫ້ ແຕ່ເປັນຈັ່ງໃດພາກັນນອນ ຍຸງບໍ່ຄົບບໍ່ ອ້າຍຄຳຫຼ້າ? ບໍ່ຄົບ ບໍ່ຄົບ ກິນຕົວໃດຊະ ບໍ່ຄັກນະ ເກັບໄວ້ ເກັບໄວ້ ມັນຫຼາຍແລ້ວເຈົ້າກໍເກັບໄວ້ ໄວ້ໃຫ້ກິນມື້ໃໝ່ນຳ ຂະໜົມກໍໄດ້ເນາະ ພີ່ນ້ອງເອີຍ ເພາະວ່າຫຼາຍຜູ້ຫຼາຍຄົນເອົາມາຝາກຫັ້ນນະ ພີ່ນ້ອງເນາະ ກໍເກັບໄວ້ໃຫ້ລາວກິນມື້ໃໝ່ນຳ ໃຫ້ຄິດເຫັນຍາມເຮົາບໍ່ມີຫັ້ນລະ ແມ່ນ ເຮົາຍັງອົດ ໃນເມື່ອເຮົາມີແລ້ວເຮົາກະ ວນອັນນັ້ນເອົາລະພີ່ນ້ອງເອີຍເນາະ ເກັບໄວ້ເນາະ ຄວນກິນ ກະແມ່ນຢູ່ ກິນຢູ່ ແຕ່ວ່າຄິດເຫັນຕອນຍາມບໍ່ມີ ແມ່ນເນາະ ມັນມີຄຸນຄ່າສຳລັບເຮົາຫັ້ນແຫຼະ ເວົ້າງ່າຍໆຊະ. ລູກນ້ອຍຢູ່ໃນຊ່ວງໄວກິນ ແມ່ນ ຍ່າເພິ່ນ ມື້ແລງພຸ້ນແຫຼະເນາະ ຊິຈັດແຈງໃຫ້ເນາະ. ລູກຢາກເຂົ້າຢາກນ້ຳເດ້ຊະ ເຮັດແນວໃດ? ເຮັດແນວໃດ? ໄປຍາມໄປກໍໄປກັບໝູ່ ກໍມັນໄດ້ຫາກໄດ້ກິນແຕ່ເຊົ້າ. ໂອ້ ລາງເທື່ອກໍໄປຖຽງເຂົານາຍຫັ້ນ ຫຼັງນັ້ນ ບ່ອນທີ່ເພິ່ນໃຫ້ເຂົ້າໃຫ້ນ້ຳນະ. ເພິ່ນໃຫ້ກິນຢູ່ດອກ. ເພິ່ນກໍໃຫ້ກິນ ແລ້ວກໍຊອຍໄປຫຼັງນັ້ນ ຫຼັງນັ້ນ. ຕອນຈະມາທຳອິດກໍມີຄົນຮູ້ຢູ່ບໍ່? ມີຄົນຈື່ເຈົ້າຢູ່ບໍ່? ມີ ມີຢູ່. ເວົ້າງ່າຍໆ ໄປແຕ່ລະຖຽງ ໄປແຕ່ລະບ່ອນນະພີ່ນ້ອງເອີຍເນາະ ເອົາເພິ່ນເຂົ້າໃຫ້ກິນ. ຕົນສົງສານພີ່ນ້ອງເນາະ ຊີວິດ ລົງໄວ້ ຖືວ່າເຈົ້ານີ້ເກັ່ງເດ້ ສູ້ອີ່ຫຼີເຈົ້ານີ້ ຖືວ່າຍອມຮັບວ່າເຈົ້າເກັ່ງ. ລາງເທື່ອເຂົາເວົ້າບໍ່ ໄປເຂົ້າດົງ ເຂົ້າດົງ. ເຈົ້ານະ? ໂດຍ. ເຂົ້າດົງ ເຂົ້າໄປຫຍັງເຂົ້າດົງ? ຂັບລົດໄປໃຫ້ເຂົາ. ຮະ? ລົດໄຖນີ້? ໂດຍ. ລູກເດ້ຊະ? ລູກກໍໄປນຳ. ອໍ ໂອ້ ເອົາລູກໄປນຳ. ໂດຍ. ຍວກອີກໂລດ. ເປັນໄດ້ ເອົາຄຳໄປຍວກໃຫ້ລາວແດ່. ຂັບລົດເຂົ້າໄປສົ່ງເຂົາ ຄືນເຂົ້າໄປດົງກໍນອນຄືນໜຶ່ງສອງຄືນກໍອອກມາ. ພາລູກນອນໄປຕາມດົງຕາມປ່າ. ດົງກໍຖຽງເຂົາຢູ່ພຸ້ນເດ້ ຢູ່ບ່ອນກຣີດຢາງ. ເພິ່ນຈັ່ງໃຫ້ພໍ່ເຈົ້າອ່ານເນາະ. ນ້ອງຊື່ຈັ່ງໃດເກາະ? ລືມຖາມ. ແມັກ. ນ້ອງແມັກ ກໍໄດ້ ລາຍກໍໄດ້. ລາຍກໍໄດ້ ນ້ອງແມັກກໍໄດ້ເນາະ. ໂອ້ ນ້ອງເອີຍ ຈັ່ງໃດກໍສູ້ໆຕໍ່ໄປເດີເຈົ້າເດີ. ໂດຍ. ແລ້ວກໍຊິໄດ້ທີ່ດິນທີ່ດອນເດ້ ມີແຕ່ຄົ້ນຄວ້າຫາເອກະສານສຳມະໂນເຈົ້າຫັ້ນແຫຼະເດີ. ໄປວ່າທາງຫຼາຍໆຄົນທີ່ໄດ້ຍິນມານີ້ ເພິ່ນກໍລວບລວມເງິນ ກໍຄືຊິພໍແລ້ວລະພີ່ນ້ອງເນາະ ຄືຊິຈຸບ ຕາມທີ່ທີມງານຢູທູບເພິ່ນເຂົ້າມາ ເພິ່ນກໍໂອ້ລົມກັນຫັ້ນນະພີ່ນ້ອງ. ແມ່ນ. ທາງຫຼັງໝອກຫຼັງໄມກໍໄດ້ເນາະ ເຂົາກໍມີການພູດຄຸຍກັນ ມີແຕ່ຄົ້ນຄວ້າຫາສຳມະໂນອີ່ຫຍັງນັ້ນແຫຼະ ເອກະສານເນາະ ມັນຈັ່ງບໍ່ຫຍຸ້ງຍາກໄປມື້ໜ້າ ເອົາເຊັນເອົາຊື່ຢ່າງຖືກຕ້ອງ ເຮັດບົດບັນທຶກກັນ. ໂດຍ. ເນາະ. ຕ້ອງແລ່ນຕົວນີ້ອີກ. ຢາກນອນບໍ່ນີ້? ຮະ? ແລ້ວຊື່ນແລ້ວ ຊື່ນແລ້ວ. ກໍເຫັນເຈົ້າ ບໍ່ ແບບວ່າລາວເປັນຄົນແບບວ່າໄປເຮັດວຽກຕະຫຼອດຫັ້ນນະ. ໂອ້ ມື້ໃດຢູ່ນີ້ແມ່ນຢາກນອນໃຫ້ເຮົາຄືກັນໃດ໋. ແມ່ນໆໆ ມື້ໃດບໍ່ໄດ້ເຮັດວຽກນີ້. ໂອ້ຍ ເບິ່ງແຂນລາວກໍແໜ້ນໆນະພີ່ນ້ອງເອີຍ ເປັນມັດເປັນມັດ. ມືລາວເຫັນນະບໍ່ ມືລາວນະ. ໂອ້ ມືຄົນສູ້ວຽກນະ. ມືຄົນສູ້ວຽກ. ແມ່ນ ນີ້ຂ້າງນີ້ກະ ມືດ້ານຄືກັນກັບພໍ່ແພດແລ້ວ ສູ້ວຽກຄືກັນ ເນາະ ຈັບຈົກບໍ່ ລົດໄຖບໍ່ຕິພີ່. ມືດ້ານຄືກັນ. ຖືວ່າດີມຸກດີໃຈນຳຫັ້ນແຫຼະ. ດີມຸກດີໃຈນຳເລື່ອງທີ່ດິນທີ່ດອນເນາະ. ແມ່ນໆ ແລ້ວກໍລຸ້ນເບິ່ງວ່າຊິເປັນອັນມື້ໃດ ແມ່ນ ເພິ່ນຊິຕົກລົງຊື້ຂາຍກັນຫັ້ນນະພີ່ນ້ອງເອີຍເນາະ. ແມ່ນ. ມື້ນັ້ນກໍຊິມາຖ່າຍຄລິບໃຫ້ເບິ່ງອີກ. ແມ່ນ ເນາະ ດີມຸກດີໃຈນຳ ເຮົາກະຕົງໄປຕົງມາແຫຼະເນາະ ເປັນ ແມ່ນ. ສົມມຸດວ່າໄດ້ນູ້ນໄດ້ນີ້ແລ້ວກະບໍ່ໃຫ້ລືມຜູ້ມີພະຄຸນນັ້ນແຫຼະເນາະ. ແມ່ນຫັ້ນແຫຼະ ຜູ້ທີ່ເພິ່ນໃຫ້ເຮົາກິນເຂົ້າກິນນ້ຳເວລາເຮົາບໍ່ມີຫັ້ນນະ ເວົ້າງ່າຍຊະເນາະ ພີ່ນ້ອງເອີຍ ເວລາໄດ້ດິບໄດ້ດີກໍລືມບຸນຄຸນເພິ່ນ. ຄືມາຢູ່ນຳແມ່ປ້າເພິ່ນນີ້ກະດົນແລ້ວບໍ່ ມາຢູ່ນຳເພິ່ນ? ດົນແລ້ວ 7 ເດືອນ. 6-7 ເດືອນແລ້ວ ເກືອບປີ. ໂອ້ ມາເຮັດວຽກເຮັດງານນຳເພິ່ນ ເພິ່ນກໍໃຫ້ກິນເຂົ້າກິນນ້ຳ. ໂດຍ. ພີ່ນ້ອງ ດຽວໃນຄ່ອນຂ້າງທີ່ເພິ່ນກໍທຸກຍາກຄືກັນນະພີ່ນ້ອງເນາະ ເຮັດຖຽງເຮັດຫຍັງເພິ່ນກໍໄປເຊັນໄປດາວເອົາ ສັງກະສີກໍໄດ້ ເຂົ້ານ້ຳຈຳປາກະ ຝົນຕົກແລ້ວພີ່ນ້ອງເນາະ ດຽວຊິທາງພໍ່ແພດເພິ່ນໂອ້ລົມ ມາຄ່ຳກໍຊິຈົບຄລິບກ່ອນ ແຕ່ວ່າມື້ໜ້າມື້ໃນເດີພີ່ນ້ອງເດີເນາະ. ອໍ ໂຕ ພໍ່ດັງພຸ້ນ ໂອ້ ເນາະ ໄປຊັ້ນ ສະບາຍດີເດີພີ່ນ້ອງເດີ.